Now we live, counting down together. Five, five, three, two, one, go! ແຕ່ມື້ນີ້ເປັນຕົ້ນໄປຈົນຮອດວັນທີ 30 ມິຖຸນາ 2019 ດັ່ງນັ້ນເອງ ຜູ້ໃດທີ່ວ່າ ຕອນນີ້ກໍຊິບໍ່ໄດ້ກິນແລ້ວເນາະ ເພາະວ່າຢາກຈະພະຍາຍາມເວົ້າໃຫ້ແພງ ແລ້ວກໍຄືຕອນນີ້ໄດ້ອາຫານມາແລ້ວ ເຊັກຊິກເກິນແລ້ວ ເຊັກຊິກເກິນແລ້ວກໍສາມາດເດີນມາຮັບປະທານໄດ້ທີ່ ໄດ້ອາຫານມາແລ້ວເນາະ ຖາມວ່າເຄີຍມາກິນໄກ່ເທັກຊັສບໍ່? ໜູນີ້ບໍ່ເຄີຍ ສະເຫຼີມສະຫຼອງໄປພ້ອມໆກັນ ມ່ວນຊື່ນໄປພ້ອມກັນ ແລະ ເກັບຄວາມຊົງຈຳດີໆໄປພ້ອມກັນ ໃນການສະເຫຼີມສະຫຼອງ ແລ້ວມື້ນີ້ຄືມາຄັ້ງແລກຂອງລຸກ ແລ້ວກໍຊິມາຊິມໄກ່ເບິ່ງວ່າລົດຊາດເປັນຈັ່ງໃດ. ຖ່າຍຮູບໃຫ້ດ້ວຍນະ. ໄດ້ຄ່ະ. ເພິ່ນບໍ່ຮູ້ວ່າເຮົາຊິເອົາອອກວິດີໂອ. ເຮົາຈະມາ ນີ້ໄກ່ຢູ່ຈຸດໃດ? ບໍ່ຍຸຕິທຳອະ. ຕຸກໄດ້ອັນບັກໃຫຍ່ອະ ນົກໄດ້ອັນນ້ອຍໆໜຶ່ງ. ເບິ່ງຈາກໂຕ ໂຕນົກກໍໃຫຍ່ກວ່າຕຸກອັນນີ້. ເຂົາເຈົ້າບອກໂຕນ້ອຍໃຫ້ກິນຫຼາຍໆ. ວ່າ ອັນນີ້ແຈ່ວ ນີ້ແຈ່ວ ແຈ່ວ ດຽວໆ ຊອສ ຊອສ. ແຈ່ວລຽວ ເວົ້າຄຳວ່າແຈ່ວ ໄທບ້ານຂ້ອຍເອີ້ນແຈ່ວ ຊອສ. ທັງນີ້ຖືວ່າບັນດາທ່ານສາມາດບອກຕໍ່ເຖິງໝູ່ເພື່ອນ ຫຼືວ່າໃຫ້ພີ່ນ້ອງມາຮ່ວມກິດຈະກຳ ຫຼືວ່າຊື້ເມນູເຊັດພິເສດໃນການສະເຫຼີມສະຫຼອງກັບພວກເຮົາ ເພິ່ນວ່າມີຂາຍສະເພາະວັນທີ 26 ຫາ 30 ເທົ່ານັ້ນ ໃນລາຄາ ມາຂາຍໄກ່ເທັກຊັສ ແຊບ ກໍມື້ນີ້ມາລອງຊິມແລ້ວ ເວົ້າຫຼາຍເນາະ. ເຈົ້າ ອີກຄັ້ງໜຶ່ງເນາະ ສຳລັບທ່ານໃດທີ່ມີ ເຂົາເອີ້ນວ່າມາຊື້ເທັກຊັສຊິກເກິນຂອງພວກເຮົານີ້ ໃບບິນຫຼາຍກວ່າ 50,000 ກີບຂຶ້ນໄປເນາະ ກໍຈະໄດ້ຮັບສິດການຫຼິ້ນກິດຈະກຳຂອງພວກເຮົາ ກໍຄືຈະມີຢູ່ປະມານຢູ່ສີ່ເກມທີ່ໄດ້ແຈ້ງໄປເບື້ອງຕົ້ນແລ້ວ ກໍຄືວ່າເກມເອີ້ນວ່າຕີຄ້ອນພະລັງງານ ຕີຄ້ອນເສີມພະລັງ ລຸ້ນເອົາສ່ວນລົດ 50,000 ກີບ ແລະ ທີສອງກໍຄືວ່າລະບາຍສີປູນປັ້ນ ແລະ ທີສາມກໍຄືວ່າຂີ່ເຜິ້ງນ້ອຍ ແລະ ທີສີ່ກໍຄືວ່າລົດໄຟຫັນສານັ້ນເອງ. ເຈົ້າ ຖືວ່າສຽງຕອບຮັບລົ້ນຫຼາມອີ່ຫຼີເນາະ ເພາະວ່າຫຼັງຈາກ ແລະກະເຂົ້າຮ່ວມກິດຈະກຳຂອງເຮົາໃນມື້ນີ້ ກໍຖືວ່າຄົບຮອບ 100 ຄົນຢ່າງເປັນທາງການແລ້ວ ແລະ ທ່ານໃດຜູ້ທີ່ມາ 101 ຢາກມາຮ່ວມກິດຈະກຳຂອງເຮົາໃນມື້ນີ້ ຖືວ່າເປັນມື້ທີ່ສຸດຍອດ ໃຫ້ບັນດາທ່ານໄດ້ມາລອງ ແລະ ທີ່ສຳຄັນສາມາດລຸ້ນໄປພ້ອມກັນ ສຳລັບກິດຈະກຳດີໆ ກິດຈະກຳທີ່ເຮົາພາບັນດາທ່ານຢູ່ເສີມຢູ່ທີ່ເທັກຊັສຊິກເກິນສາຂາພາກ ນີ້ ກໍໃຜມາຊ້າມື້ນີ້ເນາະ. ອຸ້ຍ ແມ່ນຫຍັງ ທຸກຄົນຄືໄດ້ຂາໃຫຍ່ ຂ້ອຍຄືໄດ້ຂານ້ອຍ. ໂອຍຫາຄວາມຮັກຄວາມເມດຕາ. ອີຫຍັງນົກໄດ້ຂານ້ອຍຄົນດຽວ. ເຈົ້າວ່ານົກຂະໜາດກຳລັງລົດຫຸ່ນຢູ່ ບໍ່ຄວນກິນຫຼາຍ ເຈົ້າເລີຍເອົາໜ້ອຍໜຶ່ງໃຫ້ນົກ ແລ້ວກໍຄັນຄວນຈະເພີ່ມນ້ຳໜັກ. ຕອນນີ້ກໍຖືວ່າຄົບ 100 ທ່ານເປັນທີ່ຮຽບຮ້ອຍແລ້ວ. ຕອນນີ້ກຳລັງລໍຖ້າຂອງຂວັນຈາກພວກເຮົານັ້ນເອງ ກໍຄືເປັນເມນູເຊັດຊິກເກິນ ຈຳນວນ 100 ທ່ານໃນການສະເຫຼີມສະຫຼອງຄົບຮອບໜຶ່ງ ເຈີອີກຄົນ ເປັນຈັ່ງໃດມື້ນີ້ ກິນຂ້າວກັບລົດຕິດລະ? ຄົນນີ້ແຫຼະ ເປັນຈັ່ງໃດ ແຊບບໍ່? ແຊບບໍ່? ແຊບແຮງ. ລົດບໍ່ໄດ້ຕິດ ບໍ່ຕິດເລີຍ ດຽວມັນຊິມາໄດ້. ເດ້ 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 ບໍ່ຕິດ ດຽວມີງານແລ້ວເວີຍ. ໄປວ່າແລ້ວ ຈັກລ້ານກອງຢູ່ໜ້າ ດຽວປະເທດບລັອກ ມັນຈະເປັນບລັອກຂອງຕົວເອງ. ກົດໄລກົດແຊເດີ ກົດໄລກົດແຊເດີ. ຢ່າລືມເດີ ຝາກອັນທາງແຂກ ບິນບລັອກໃຫ້ເພື່ອນນະ. ວີລັອກ ວີລັອກ. ເກັບຫ້າເກັບ 10 ເມື່ອກີ້ນະ. ຢ່າລືມກົດຫຍັງ ກົດຫຍັງ Subscribe ຢ່າລືມເດີ. ຢ່າລືມກັນລະກັນເນາະ ຝາກແດ່ເດີເນາະ ຝາກທັງຊ່ອງຂອງເທີ ແລ້ວກະຊ່ອງຂອງເຮົາແລ້ວກັນ. ຢ່າລືມກົດ Subscribe. ບາຍບາຍ. ສຳລັບທ້າຍວິດີໂອນີ້ ລຸງຂໍເວົ້າໜ້ອຍໜຶ່ງກໍແລ້ວກັນເນາະ ກໍຄືພວກເຮົາຍັງເປັນມືໃໝ່ໃນການເຮັດຄລິບ ເຮົາຮູ້ສຶກວ່າພວກເຮົາຄວນແກ້ໄຂບ່ອນໃດ ລອງຄອມເມັນບອກກັນແລ້ວກັນເນາະ ເພື່ອການອັດຄລິບທີ່ດີຂຶ້ນ. ແລະ ນອກຈາກນີ້ເນາະ ພວກເຮົາຍັງມີກິຟວອເຊີ ກໍຄືຂອງຂວັນມາຝາກນັ້ນເອງ ກໍຄືມູນລະຄ່າ 300,000 ກີບຈາກເທັກຊັສ ກໍຄືຕົວນີ້ເນາະ. ຜູ້ໃດທີ່ຢາກໄດ້ລອງມາຫຼິ້ນເກມກັບເຮົາເບິ່ງກໍແລ້ວກັນ. ສຳລັບກະຕິກາເນາະ ຄື ໜຶ່ງ ກົດໄລ ກົດແຊ ແລ້ວກໍ ທ່ານ ແລະ ປີນີ້ທ່ານຄືຢາກໄປກິນຂາໄກ່ທີ່ເທັກຊັສສາຂາທ່າຫຼວງເນາະ ນ້ອງໂອໄດ້ເກັບນຳກັນເນາະ ສາຂາ